ສະບາຍດີ ມື້ນີ້ເອົາມາປິດໝາກເຜັດນຳກັນເນາະ. ມາເບິ່ງເດີວ່າຂ້ອຍປິດໝາກເຜັດ ໝາກເຜັດຂ້ອຍໜ່ວຍງາມບໍ່ ສຸກບໍ່ ດິບບໍ່ ມີເບິດທຸກຢ່າງນີ້ນະ. ໝາກເຜັດບໍ່ໄດ້ໃສ່ຝຸ່ນ ໃສ່ແຕ່ຂີ້ງົວຂີ້ຄວາຍເນາະ. ໝາກມັນກະງາມພໍສົມຄວນເນາະ ເພາະວ່າຄັນມັນບໍ່ງາມ ມັນກະບໍ່ໄດ້ຮ້າຍກັບໃຜເດ້ ມັນກະເປັນຂອງມັນເອງຫັ້ນນະ. ຜູ້ໃດຕ້ອງການຢາກໄດ້ໝາກເຜັດບອກເດີ ທາງເຮົາມີຂາຍແຕ່ບໍ່ຫຼາຍ ແຕ່ພໍໄດ້ກິນໄດ້ໃຊ້. ໝາກເຜັດບໍ່ໄດ້ໃສ່ຝຸ່ນໃສ່ຝຸ່ນ ເຫັນບໍ່? ໝາກມັນກະງາມຢູ່ເດ້ນີ້ ທັງເຫຼືອງແດ່ ແດງພ້ອມ ດິບແດ່. ສົນໃຈຢາກໄດ້ກະທັກທາຍຖາມໄດ້ເດີ ບ້ານໃກ້ເຮືອນຄຽງ. ຄັນວ່າຢູ່ໃນຕົວເມືອງກະບໍ່ຄືວ່າຫັ້ນແຫຼະ ບໍ່ໄດ້ເຄີຍໄປສົ່ງໃຫ້ໃຜເນາະ. ບ້ານໃກ້ເຮືອນຄຽງແບບວ່າບໍ່ມີໝາກເຜັດກິນຫັ້ນນະ ສັ່ງເອົາໄດ້ເດີ. ປິດເຮົາຂາຍໃຫ້ກະໄດ້ ບໍ່ແມ່ນໃຫ້ແຕ່ຊື້ໄດ໋. ໝາກເຜັດແຊບໆ ແຕ່ວ່າບໍ່ແຊບປານໃດ ກິນໄປມາກະເຜັດເນາະ. ສະບາຍດີທຸກຄົນ ໄລຟ໌ສົດຈົບພຽງສ່ຳນີ້ເດີ.